ດີເດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍເນາະ ພົບຊ່ອງສາວລະວັນເນາະ. ມື້ນີ້ເຮົາຊິເຮັດລາບປາເນາະ ລາບປານິນ ເປັນລາບໜຽວເນາະ. ອັນນີ້ຂ່າຕະໄຄໃບມະກູດ ຊິລ້າງນ້ຳກ່ອນ. ນີ້ ລ້າງນ້ຳພິເສດເນາະ. ອັນນີ້ຜັກຕິ້ວເນາະ ຊິໃສ່ຕົ້ມປາແບບສົ້ມໆຈັກໜ່ອຍ. ລ້າງ ແລ້ວເຮົາຊິໄປຄ້າງໝໍ້ໄວ້ເນາະ. ສ່ວນປານິນເຮົາກໍຊິມາແລ່ເອົາແຕ່ເນື້ອມັນ ສ່ວນກະດູກເຮົາກໍຊິໄປຕົ້ມເປັນນ້ຳຊຸບ. ເຮົາຄ້າງໝໍ້ແລ້ວ ເຮົາກໍຊິເອົາຂ່າຕະໄຄໃບມະກູດທີ່ເຮົາລ້າງທຳຄວາມສະອາດເນາະ. ອັນນີ້ເປັນມະຂາມປຽກນະ ໃສ່ລົງໄປ. ອັນນີ້ເປັນໃບຜັກຕິ້ວເນາະ. ເຫັນຜັກຕິ້ວນີ້ກິນແກງເຫັດເດ້ເນາະ ແຕ່ວ່າຊ່ວງທີ່ມີຜັກຕິ້ວແຕ່ບໍ່ມີເຫັດ ແບບນານໆເຂົາມາຂາຍເທື່ອໜຶ່ງ. ນີ້ຂ່າຕະໄຄໃບມະກູດໃສ່ລົງໄປເລີຍ ເພາະຢາກໄດ້ຄວາມສົ້ມຄວາມປ່ຽວຂອງມະຂາມປຽກ ແລ້ວກະຜັກຕິ້ວເນາະ. ຜັກຕິ້ວມັນກໍບໍ່ໄດ້ສົ້ມແຮງດອກ ເຮົາກໍເລີຍໃສ່ມະຂາມປຽກ. ຂໍອະໄພນຳຫຼາຍໆ ຕຳ ໂອ້ຍ ຕົກໃຈເບິດ ຕົວເອງກໍຕົກໃຈເນາະ. ໃສ່ເກືອໄປໜ້ອຍໜຶ່ງເນາະ ເຮົາຊິຕົ້ມ. ເຄື່ອງປຸງເຮົາເຕີມເກືອລົງໄປ ແລ້ວກໍແປ້ງນົວ ແລ້ວກໍລົດດີເນາະ ໃສ່ລົງໄປຢ່າງລະໜ້ອຍ. ເຮົາຕົ້ມໃສ່ນ້ຳຫຼາຍແດ່ຈັກໜ້ອຍ ເພາະວ່າເຮົາຊິເອົານ້ຳຊຸບໄປໃສ່ລາບປາຂອງເຮົາ. ສ່ວນນ້ຳປາແດກໃສ່ໜ້ອຍໜຶ່ງກໍພໍເນາະ. ເຮົາຊິໃສ່ແຍກຕອນເຮົາລາບຕ່າງຫາກເນາະ. ອັນນີ້ໃສ່ຕົ້ມ ໃສ່ໜ້ອຍດຽວພໍ ໃສ່ພໍມັນຫອມ ໃສ່ຫຼາຍຄາວ ຄາວໄດ້ນ້ຳປາແດກ ແລ້ວໃສ່ຕົ້ມປາ ກໍປິດຝາໄວ້ເນາະ. ເຮົາຊິໄປແລ່ຊີ້ນປາ ເຮົາກໍຊິມາໃສ່ເນາະ. ນີ້ເຮົາຊິມາແລ່ຊີ້ນປາຂອງເຮົາກ່ອນເນາະ. ເຮົາຊິເອົາແຕ່ຊີ້ນ ແລ້ວກະກະດູກມັນເຮົາຊິໄປຕົ້ມ. ມີດເຮົາກໍຕ້ອງຂີນໃຫ້ມັນຄົມໆເນາະ. ຂີນເອົາແຕ່ຊີ້ນ ແລ້ວແຕ່ເຮົາຖະໜັດເນາະ. ຮຽບຮ້ອຍ. ເພາະວ່າເຮົາບໍ່ແມ່ນມືອາຊີບ ມັນກໍໄດ້ແບບທຸລັກທຸເລຈັກໜ່ອຍ. ນີ້ໄດ້ແລ້ວ. ອັນນີ້ຊີ້ນປາເຮົາຊິໄປລາບ. ບໍ່ຮູ້ວ່າເຫັນຫຼືບໍ່ ກ້ອງກໍໄດ້ ບໍ່ໄດ້ເບິ່ງ. ລັກທຸເລຈັກໜ້ອຍ. ນີ້ເຮົາໄດ້ແລ້ວ. ໂອ້ຍ ເມື່ອຍ ໄດ້ເນື້ອມາບໍ່ຫຼາຍເນາະ ເພາະວ່າເຮົາ ສ່ວນທີ່ເຫຼືອເຮົາກໍຊິເອົາໄປຕົ້ມເນາະ. ສັບໃຫ້ມັນລະອຽດ. ເຮົາສັບປາແລ້ວພໍດີເນາະ ໝໍ້ເຮົາກໍພົດພໍດີເລີຍ. ເອົາປາເຮົາລົງ ນີ້ ລີບເອົາລົງ ເພາະວ່າເຮົາຊິເອົານ້ຳຊຸບມັນໄປເພິ່ງໃຫ້ມັນເຢັນເນາະ ເພື່ອມາໃສ່ລາບໜຽວ. ເຮົາເລີຍຕົ້ມປາກ່ອນ ປິດຝາໄວ້ ດຽວເຮົາຊິໄປແລ່ເນື້ອ ເອົາໜັງມັນອອກເນາະ. ກ່ອນເຮົາຊິໄປແລ່ໜັງອອກ ເຮົາຊິມາຫັ່ນຜັກຫອມໄວ້ກ່ອນເນາະ ເພາະວ່າມັນຈະໄດ້ ຄຽງເຮົາຈະໄດ້ບໍ່ຄາວ ເພາະເຮົາລ້າງມາແລ້ວ ເຮົາລ້າງຕອນເຮົາແລ່ຊີ້ນເມື່ອກີ້. ຫັ່ນຜັກຫອມໄວ້ກ່ອນ ແລ້ວກະຂ່າໄວ້ກ່ອນເນາະ. ມີໃບອັນນີ້ນະ ລ້າງໃສ່ນຳກັນ. ຜັກຫອມກໍມີແຕ່ຕົ້ນຫອມ ແລ້ວກໍຫອມເປເນາະ ເພາະຜັກຫອມຢ່າງອື່ນບໍ່ມີເນາະ ເຮົາກໍໃສ່ເທົ່າທີ່ມີ. ນີ້ຕ້ອງມີຜັກແພວນຳພ້ອມ ຈະໄດ້ຫອມ ແຕ່ບໍ່ມີກໍໃສ່ເທົ່ານີ້ແຫຼະ. ນີ້ ຕຽມໄວ້ ໃສ່ຖ້ວຍໄວ້. ເຮົາມາຫັ່ນຂ່າເນາະ ອັນນີ້ຂ່າອ່ອນ ເພື່ອເຮົາຊິໃສ່ລາບ ເຮົາກໍຕ້ອງຫັ່ນບາງໆ ແລ້ວກໍເອົາສາກຂະເບືອມາທຸບໆໆ ໃຫ້ມັນໝຸ່ນໆ ແລ້ວຈັ່ງສັບ ໃຫ້ມັນລະອຽດ ທຸບໄປເລີຍ. ຄ່ອຍໆທຸບເນາະ ທຸບແຮງກໍໂຂກໄປເບິດ. ເຮົາທຸບຂ່າໃຫ້ແຫຼກແລ້ວເນາະ ເຮົາກໍຫັ່ນບາດນີ້ ຫັ່ນໃຫ້ມັນຕອນນ້ອຍໆ ເພາະວ່າເຮົາທຸບມັນບໍ່ໄດ້ໝຸ່ນເດ້. ນີ້ ເອົາຫອມແດງພ້ອມເນາະ ເພາະວ່າຫອມແດງຍັງບໍ່ໄດ້ນີ້. ເຄື່ອງລາບເຮົາຂາດບໍ່ໄດ້ຄືຫອມແດງເນາະ ບໍ່ມີຫອມຢ່າງອື່ນໄດ້ ແຕ່ຂາດຫອມແດງບໍ່ໄດ້ ມັນຊິຫອມ. ຖ້າບໍ່ມີກໍບໍ່ໃສ່ກໍໄດ້ເນາະ ແລ້ວແຕ່ມັກເລີຍ. ກໍຂ້ອຍນີ້ໃສ່ ເຮັດລາບຫຍັງກໍຂາດຫອມແດງບໍ່ໄດ້ ມັນຊິຫອມ. ນີ້ ຫັ່ນ ຕຽມໄວ້ໃສ່ຖ້ວຍ ລວມກັນກັບຫອມຢ່າງອື່ນເນາະ. ນີ້ ຂ່າເຮົາກໍຢູ່ນີ້ ແລ້ວເຮົາກໍຊິແລ່ຊີ້ນປາແລ້ວ ບາດນີ້ເຮົາກໍມາພັກ ພັກແລ້ວກໍຊິໄປຕຳ ມັນຫຼາຍຂັ້ນຕອນເນາະ. ນີ້ ເຮົາຊິເອົາໜັງອອກກ່ອນເນາະ ເພາະວ່າເຮົາເອົາ ຕ້ອງການແຕ່ຊີ້ນ. ສ່ວນໜັງເຮົາກໍຊິໄປຕົ້ມ ສັບແບບນີ້. ບ່ອນນີ້ມັນມີກະດູກ ເຮົາກໍຕ້ອງເອົາອອກໃຫ້ໝົດ. ຕ້ອງເອົາອອກໃຫ້ໝົດ. ຊີ້ນຕອນໂຕນັ້ນກໍເຮັດຄືກັນເນາະ. ກະດູກຕົງນີ້ ສ່ວນໜັງປາເຮົາກໍເອົາມາໃສ່ຕົ້ມເນາະ ຮຽບຮ້ອຍ. ແທ້ໆ ຕົ້ມປາເຮົາສຸກແລ້ວເນາະ ເຮົາກໍຊິຕັກເອົາແຕ່ນ້ຳຊຸບມັນ ເພື່ອຊິໄປໃສ່ລາບປາຂອງເຮົາ. ນີ້ ເປັນຕາ ແຊບເດ້. ຕັກເອົານ້ຳຊຸບມັນ ໄປພັກໃຫ້ເຢັນເນາະ ໄປເປົ່າພັດລົມໃຫ້ມັນເຢັນກ່ອນ ແລ້ວຄ່ອຍມາຕຳໃສ່ກັບນີ້. ກໍຊິເອົາບໍ່ຫຼາຍດອກ ເອົາປະມານນັ້ນ ນີ້ ປະມານນີ້ ຮຽບຮ້ອຍ. ດຽວໄປພັກໃຫ້ເຢັນເນາະ. ສ່ວນຕົ້ມຂອງເຮົາໃສ່ຜັກຂະແຍງແຫ້ງລົງໄປນະ ເພາະວ່າຜັກຂະແຍງອັນນັ້ນບໍ່ມີ. ໂລຍດ້ວຍຜັກຫອມທີ່ເຮົາຫັ່ນໄວ້ ໃສ່ໄປຈັກໜ່ອຍຈະໄດ້ຫອມໆ ແລ້ວກໍປິດແກັສໄດ້ເລີຍເນາະ. ປິດຝາໄວ້. ອັນນີ້ຕົ້ມຂອງເຮົາແລ້ວໄປແລ້ວ ເຫຼືອແຕ່ລາບນີ້. ສ່ວນນ້ຳຊຸບຂອງເຮົາກໍຊິມາເຕີມນ້ຳປາແດກເພີ່ມເນາະ ແລ້ວກໍຊິມເບິ່ງ ຖ້າບໍ່ພໍດີຫຍັງເຮົາກໍເພີ່ມໄດ້. ເຮົາປຸງຮຽບຮ້ອຍໃນນີ້ເລີຍ ຊິເຄັມຊິນົວກໍຢູ່ໃນນີ້ແຫຼະ. ໃສ່ນ້ຳປາແດກໄປຈັກໜ່ອຍ ຊິໄດ້ຫອມໆ. ຕາມດ້ວຍແປ້ງນົວນິດໜຶ່ງເນາະ. ນີ້ ປະມານນີ້ ໃສ່ແປ້ງນົວລົງໄປ ເກືອເລັກນ້ອຍ ເພາະວ່ານ້ຳປາແດກມັນກໍເຄັມແລ້ວ ເຮົາກໍໃສ່ເກືອນິດໜຶ່ງເນາະ ໃສ່ນິດດຽວພໍ. ນີ້ຄືນ້ຳຊຸບທີ່ເຮົາຊິໄປໃສ່ລາບໜຽວເຮົາເນາະ. ເຮົາກໍຊິມເບິ່ງໃນນີ້ ເຮົາມັກແບບປະມານນີ້ ເຮົາກໍປຸງເລີຍ ຖ້າແບບພໍດີແລ້ວກໍພໍເນາະ. ສ່ວນເຮົາພໍດີແລ້ວ ເຄັມໆ ນົວໆ ຫອມນ້ຳປາແດກ. ດຽວໄປພັກໃຫ້ພັດລົມໃຫ້ມັນເຢັນກ່ອນ. ລະຫວ່າງທີ່ເຮົາລໍນ້ຳມັນເຢັນ ເຮົາກໍຊິມາພັກຊີ້ນທີ່ເຮົາຕຽມໄວ້ເມື່ອກີ້ເນາະ. ເຮົາກໍພັກໝຸ່ນໆ ແລ້ວຄ່ອຍໄປຕຳ. ຖ້າໄປຕຳເລີຍມັນກໍບໍ່ໝຸ່ນເນາະ ຕ້ອງພັກກ່ອນ. ອັນນີ້ໃສ່ແຮງຫຼາຍ. ຖ້າບໍ່ອອກໜັງມັນພັກຍາກ ມັນຫຍາບ ກັບກະດູກ ເຮົາຕ້ອງອອກໃຫ້ເບິດເນາະ ເອົາແຕ່ຊີ້ນລ້ວນໆ. ນີ້ ຊີ້ນປາຂອງເຮົາກໍພັກຮຽບຮ້ອຍແລ້ວເນາະ ເຮົາຊິໄປຕຳ ຕຳຖ້ານ້ຳເຢັນເນາະ. ນ້ຳຮ້ອນຍັງບໍ່ເຢັນເລີຍ ຍັງຮ້ອນຢູ່ ລໍອີກສັກພັກພຸ້ນແຫຼະ. ເຮົາຊິຕຽມໃສ່ຄົກໄວ້ບາດນີ້ ເຮົາກໍຊິຕຳ ພັກແລ້ວກໍຕ້ອງມາຕຳ ຕຳແລ້ວຄ່ອຍປຸງໃສ່ນ້ຳ. ລາບນີ້ຊິວ່າຍາກກໍບໍ່ຍາກ ຊິວ່າງ່າຍກໍບໍ່ງ່າຍເນາະ ຕ້ອງເຮັດຫຼາຍຂັ້ນຕອນໂພດ. ຖ້າບໍ່ມີຄວາມອົດທົນກໍເຮັດບໍ່ໄດ້ເນາະ ມັນຍາກ ມັນໃຊ້ເວລາດົນ ເພື່ອຊິພັກຊີ້ນນີ້. ເຮົາຕຳມາສັກພັກແລ້ວ ນ້ຳເຮົາກໍເຢັນພໍດີເນາະ ນ້ຳປາແດກທີ່ເຮົາຕຽມໄວ້ເຢັນແລ້ວ ເຮົາກໍທະຍອຍໃສ່ເທື່ອລະໜ້ອຍເນາະ ໃສ່ເທື່ອລະບ່ວງ ເທື່ອລະບ່ວງ ເຮົາກໍຕຳໄປເລື້ອຍໆ ຕຳຈົນແຂ້ນ ແຂ້ນແລ້ວກໍເພີ່ມນ້ຳ ແຂ້ນແລ້ວກໍເພີ່ມນ້ຳ ປະມານນີ້ແຫຼະເນາະ. ນີ້ຄືວິທີລາບໜຽວເນາະ. ເຮົາກໍເຮັດແບບນີ້ໄປເລື້ອຍໆ ຈົນກວ່ານ້ຳທີ່ເຮົາຕຽມໄວ້ເບິດເນາະ. ເຮົາໃສ່ຊີ້ນປາເຮົາກັບນ້ຳຕົ້ມເຮົາຮຽບຮ້ອຍແລ້ວເນາະ. ເຮົາກໍໃສ່ເພີ່ມແຕ່ພິກປົ່ນກັບເຂົ້າຂົ້ວ ແລ້ວກໍໃສ່ຫົວຫອມທີ່ເຮົາ ຕົ້ນຫອມຜັກທີ່ເຮົາຫັ່ນໄວ້ເນາະ ໃສ່ລົງໄປ. ໃສ່ພິກປົ່ນໄປເຜັດໆ ແດ່ຈັກໜ່ອຍ ເພາະວ່າເຮົາບໍ່ໄດ້ປຸງຫຍັງເພີ່ມເນາະ ເຮົາປຸງແຕ່ນ້ຳປາແດກຕອນແລກກໍແລ້ວເນາະ. ໃສ່ເຂົ້າຂົ້ວລົງໄປບາດນີ້ ເຂົ້າຂົ້ວເຍີະໆ ຈະໄດ້ຫອມໆ. ນີ້ເຮົາກໍຄົນບັກພິກກັບເຂົ້າຂົ້ວເຂົ້າກັນເນາະ. ຕອນນີ້ກໍຫອມໆ. ນີ້ ລາບໜຽວເຮົາກໍຊິຕຸ້ຍຊີ້. ຖ້າຜູ້ໃດມັກກິນດິບກໍເອົາເຂົ້າໜຽວມາຕຸ້ຍໄດ້ເລີຍນະ, ແຕ່ຂ້ອຍບໍ່ກິນດິບ ຂ້ອຍຊິເອົາໄປຂົ້ວ. ນີ້ ຜັກຫອມທີ່ເຮົາຕຽມໄວ້ກໍໃສ່ເລີຍ. ໃສ່ເບິດແລ້ວ ເຮົາກໍຊິໄປຂົ້ວເລີຍບາດນີ້. ຂົ້ວສຸກແລ້ວມັນກໍຊິ ຖ້າເຮົາເຮັດເປັນກໍມັນຊິຕິໜຽວຕຸ້ຍໆ, ຖ້າເຮັດບໍ່ເປັນ ຖ້າບໍ່ຖືກສູດກໍຊິເປັນອັນ ຄືປົ່ນປາ ແຕ່ກໍແຊບຄືເກົ່າເນາະ. ນີ້ ຮຽບຮ້ອຍ ດຽວເຮົາໄປຂົ້ວບາດນີ້. ມາ ບາດນີ້ເຮົາມາຂົ້ວເນາະ, ເຮົາເປີດແກັສແລ້ວ. ອັນນີ້ເປັນນ້ຳຕົ້ມ ເຮົາຮອງກົ້ນເພື່ອບໍ່ໃຫ້ມັນໄໝ້ໝໍ້ເນາະ. ເຮົາກໍຊິຕັກລາບປາເຮົາລົງເລີຍ. ລາບໜຽວປານິນ ຖ້າເປັນປາຕອງແຮງແຊບເດ້ ແຕ່ວ່າເຮົາມີປານິນ ເຮົາກໍລາບປານິນ. ຫອມໆ ຕົວນີ້ຫອມເຂົ້າຂົ້ວ. ປິດຝາໄວ້ກ່ອນເນາະ ດຽວມັນສຸກຈັກໜ່ອຍຊິເປີດໃຫ້ເບິ່ງ. ແຕນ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  ນີ້ ເລີ່ມສຸກແລ້ວ ຫອມໆ ຕົວນີ້ ຫອມແບບຫອມແຮງ. ຂ້ອຍຄົນໜຶ່ງທີ່ມັກກິນລາບປາແຮງໆ ແຕ່ວ່າເຮັດຈັ່ງໃດກໍບໍ່ຄືແມ່ເຮັດ. ແມ່ເຮັດມັນຊິໜຽວແບບຕິດກັນໄດ້ຕຸ້ຍ ແຕ່ຂ້ອຍເຮັດແບບບໍ່ຄ່ອຍຕິດກັນປານໃດ ແຕ່ກໍແຊບຄືເກົ່າ. ອັນນີ້ກໍຖືວ່າສຳເລັດແລ້ວ. ນີ້ ເວລາແມ່ຂ້ອຍເຮັດນະ ມັນຊິເປັນກ້ອນຕິດກັນ ແຕ່ຂ້ອຍເຮັດມັນບໍ່ຄ່ອຍຕິດ. ແຕ່ກໍໜ້າກິນຢູ່ເນາະທຸກຄົນ. ຫອມ ຕົວນີ້ຫອມເຂົ້າຂົ້ວແຮງ. ຄົນເຮັດງານຢູ່ຂ້າງຫຼັງຫິວເຂົ້າແນ່ນອນ ໄດ້ກິນເນາະ. ເຮົາເຮັດໄວ້ ມື້ອື່ນເຊົ້າເຮົາກໍບໍ່ຕ້ອງຕື່ນເຊົ້າ ເຮັດໄວ້ແຕ່ກາງຄືນ. ນີ້ ຮຽບຮ້ອຍ ລາບປາ ລາບໜຽວປານິນຂອງເຮົາ.